ສຳບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ທຸກຄົນເດີ ທັງຝັ່ງໄທຝັ່ງລາວ. ພີ່ນ້ອງ ມື້ນີ້ບ່າວກ້ອງພາພໍ່ແມ່ພີ່ນ້ອງມາເບິ່ງ ອັນນັກຮ້ອງນັກລຳບ້ານເຮົາ ພີ່ນ້ອງເອີຍ. ຊ່ວງນີ້ເພິ່ນງານບໍ່ຫຼາຍປານໃດ ເພິ່ນມາປູກມັນ ຫຼາຍກໍແມ່ນປູກມັນນີ້ແຫຼະ. ລົ້ນເລີຍ. ເພິ່ນວ່າງານຮ້ອງງານລຳນະຫຼາຍຢູ່ ແຕ່ວ່າເມຍບັດຢາກປູກມັນນະ ກໍຕ້ອງມາຊ່ອຍເມຍດຽວນີ້ນະ. ໂອ້ຍ ພີ່ນ້ອງເອີຍ ນີ້ໆໆ ແມ່ເຖົ້າເພິ່ນກຳລັງເກັບອັນລຳມັນທີ່ແຊ່ໄວ້ເນາະ. ນີ້ພີ່ນ້ອງເອີຍ ເພິ່ນແຊ່ໄວ້ ເພາະວ່າມື້ອື່ນມື້ຮືເນາະ ລຳລາວສົມບູນຫຼາຍພີ່ນ້ອງ ເຫັນບໍ່? ຢາງໃນມັນນີ້ຄັກຫຼາຍ. ຖືວ່າລຳມັນໃນເບິດບ້ານນີ້ກໍມີຂອງລາວນີ້ແຫຼະງາມສຸດເລີຍແຫຼະເນາະ. ໃກ້ຫົນທາງອີກພີ່ນ້ອງເອີຍ. ປະຕູກໍເປີດງ່າຍໆເດ້ນະ ປະຕູລະເປີດງ່າຍໆ ຍໍມາ ຫຼືວ່າມາ ອັນ ເຂົ້າມາໄດ້ເລີຍນະ ຍໍປະຕູອອກແລ້ວເຂົ້າມາໄດ້ເລີຍ ມາຍໍເລີຍນີ້. ມື້ແລງກໍຊິສົ່ງພິກັດໃຫ້ຊາວບ້ານນີ້ແຫຼະ ຜູ້ໃດຂາດລຳມັນກໍມາຍຸກມາຍໍເອົາໂລດນີ້. ນີ້ພິກັດນີ້ກໍຂ້ວມຫ້ວຍມານີ້ແຫຼະເນາະ. ເອົາ ພີ່ນ້ອງເອີຍ ເບິ່ງພໍ່ເຖົ້ານີ້ ບໍ່ໄດ້ຄ່ອຍອອກງານເນາະ ພໍ່ເຖົ້າລາວກໍມາອັນນີ້ ພີ່ນ້ອງເອີຍ. ຖ້າຜູ້ໃດຢາກຕິດຕາມເບິ່ງ ຄືບ່າວກ້ອງເຄີຍເອົາຖ່າຍລົງເທື່ອໜຶ່ງແລ້ວແຫຼະ ຖ່າຍພໍ່ເຖົ້າເວົ້າພູດຄຸຍກັນເທື່ອໜຶ່ງແຫຼະ ຊ່ວງໃກ້ໆຍາມນາແຫຼະ ປະມານນັ້ນແຫຼະ. ພໍ່ເຖົ້າຊື່ຊ່ອງລາວ ພີ່ນ້ອງເອີຍ ຜູ້ໃດຢາກເຂົ້າໄປຕິດຕາມເພງ ລາວມີຜົນງານເພງຫຼາຍຜົນງານເພງ ພີ່ນ້ອງ. ບາງເພງກະ ຜູ້ ເກືອບຮອດລ້ານວິວ ພີ່ນ້ອງເອີຍ. ຂັ້ນຕ່ຳເນາະ ພີ່ນ້ອງເນາະ ປະມານແສນວິວນີ້ຂັ້ນຕ່ຳ ແຕ່ວ່າເພິ່ນບໍ່ໄດ້ຄ່ອຍເຮັດເພງແບບຕໍ່ເນື່ອງ ຄືບ່າວກ້ອງນີ້ແຫຼະ ກໍບໍ່ຄ່ອຍເຮັດຄລິບລົງຕໍ່ເນື່ອງ ກໍຍ້ອນວ່ານີ້ແຫຼະ ພີ່ນ້ອງ ຢູ່ນຳໄຮ່ນຳສວນ ພໍ່ເຖົ້າລາວກໍໄດ້ ກໍວ່າເຮັດແບບບ້ານໆເຮົາ ແຕ່ວ່າຍາມເພິ່ນຄຶກເພິ່ນຄັກພຸ້ນແຫຼະ ເພິ່ນຈັ່ງໄປຮ້ອງໄປລຳເນາະ. ແຕ່ວ່າເພິ່ນມີເອກະລັກນະ ພໍ່ເຖົ້ານະ ແນວນີ້ບໍ່ຄ່ອຍມັກປານໃດລາວ ອັນແບບຮ້ອງເພງໄປຈັ່ງຊັ້ນນະ ຫຼິ້ນກີຕອງກີຕາ ນັ່ງພູດຄຸຍກັນນະ ພີ່ນ້ອງ. ພໍ່ເຖົ້າເພິ່ນຈະມັກແບບນັ້ນ ຟີລແບບ ອັນແບບບ້ານໆ ອິນດີ້ຫັ້ນນະ ອິນດີ້ບ້ານເຮົາ. ແຕ່ເຮັດໃຫ້ມັນ ແຕ່ອັນນີ້ ຍັງ ທຶນຍັງບໍ່ພໍ ທຶນຍັງນ້ອຍຢູ່. ແຕ່ວ່າເພງ ຜົນງານເພງ ພໍ່ເຖົ້າລາວແຕ່ງໄວ້ນະຫຼາຍເພງ ພີ່ນ້ອງເອີຍ. ແຕ່ວ່າທຶນທີ່ເຮົາຈະໄປເຮັດເພງມັນແພງນຳ ພໍ່ເຖົ້າເນາະ. ເລີ່ມຕົ້ນເທົ່າໃດເກາະຊຸມື້ນີ້? ບໍ່ແມ່ນຫຼາຍລ້ານຢູ່ນະເນາະ. ລວມເບັດເສັດກໍ 600,000. ໂອ້ 600,000 600,000 ຕໍ່ເພງ ຕໍ່ເພງ. ຖ່າຍ MV ກໍຫຼາຍນະເນາະ. ຫຼາຍ. ຄັນດົນຕີຫຼາຍກໍ 3,000 ບາດພຸ້ນແຫຼະ ເຮັດບໍ່ເຖິງມັນເນາະ. ເຮັດແບບດົນຕີຄັກໆເນາະ. ເອົາລາຍລະອຽດ ເກັບລາຍລະອຽດ. ນີ້ແຫຼະພີ່ນ້ອງເອີຍ ສິນລະປິນບ້ານເຮົາ ພີ່ນ້ອງເອີຍ ເພິ່ນເຮັດເພິ່ນສ້າງ ກໍຢາກໃຫ້ຄົນລຸ້ນຫຼັງນີ້ແຫຼະຟັງ ເພິ່ນກໍໄດ້ແບບວິຖີຊີວິດ ແລ້ວກໍເພິ່ນເອົາແບບເພງຍຸກກ່ອນນະ ພີ່ນ້ອງ ມາປະຍຸກ ມາໃຫ້ເຂົາເຈົ້າຟັງ ຄືຊຸມື້ນີ້ແຫຼະເນາະ ແມ່ນບໍ່ພໍ່ເຖົ້າ? ເຮົາຈະເອົາສຽງດົນຕີແບບພິນແຄນບ້ານເຮົາເນາະ ແມ່ນບໍ່? ສຽງກອງ ສຽງເບສທຶບໆເນາະ. ຈະເປັນລັກສະນະປະມານນີ້ພີ່ນ້ອງເອີຍ ສຽງເພງສຽງລຳ ພີ່ນ້ອງເອີຍ. ເອົາ ໄປຕັດລຳພີ່ນ້ອງເອີຍ. ທາງນີ້ແມ່ເຖົ້າ ເດີແມ່ເຖົ້າ ມາ ເອົາ. ພີ່ນ້ອງເອີຍ ພໍ່ເຖົ້າແມ່ເຖົ້າເພິ່ນກຳລັງໄດ້ປະມານ 20 30 ເປົາເນາະ ເພາະວ່າພື້ນທີ່ທີ່ເພິ່ນໄຖຍົກລ່ອງນີ້ພີ່ນ້ອງເອີຍ ແຕ່ວ່າບໍ່ທັນເບິດເດ້ ຍັງເຫຼືອບັກຫຼາຍໆໜຶ່ງນີ້ ເພິ່ນເຮັດ ໄຖເຄິ່ງໜຶ່ງກ່ອນ ມັນບໍ່ຫຼາຍ ເພາະວ່າເພິ່ນເຮັດ ນ້ຳມັນມັນຕາຍ ລະມັນຕາຍ ແລ້ວກໍເອົາໄວ້ເຜື່ອພໍ່ແມ່ພີ່ນ້ອງໃນບ້ານນຳ ດຽວນີ້ນະ. ບໍ່ແມ່ນວ່າເພິ່ນຊິຄິດໃສ່ເຈົ້າຂອງຢ່າງດຽວນະ ເພິ່ນຄິດເຫັນຊາວບ້ານຊາວເມືອງນຳເດ້. ນີ້ແຫຼະພີ່ນ້ອງເອີຍ ລະມັນລາວງາມໆ ເບິ່ງນີ້ ໄຄກວ່າໝູ່ນັ້ນໃນເບິດບ້ານນີ້ ເພາະວ່າເຂົາປູກແລ້ວມັນຕາຍເບິດແລ້ວເທື່ອໜຶ່ງນະ ມັນເຫຼືອແຕ່ຂອງລາວນີ້ດຽວນີ້ນະ. ແລ້ວກໍໃກ້ຫົນທາງອີກ ຈັ່ງວ່າຢ້ານຄົນມາຍຸກມາຍໍຢູ່ ແຊ່ໄວ້ເຂົາຢ່າງດີຊະເດ້. ແຕ່ວ່າອັນນີ້ກໍໃກ້ຫົນທາງຊະໄດ໋ ສວນເພິ່ນກໍໄດ້. ນີ້ ປະຕູກໍເຮັດເປີດງ່າຍໆເດ້ ແບບບໍ່ໄດ້ມີລັອກເດ້ພີ່ນ້ອງເອີຍ. ຍັງວ່າເຂົາຍໍມາເລີດ ຍໍອອກໄປໂລດນະນີ້. ເອົາຈັກຈຸ່ມສອງຈຸ່ມນີ້ ໂອ້ຍ ເຂົາກໍຍິ້ມເປີດຍິ້ມເປີດແລ້ວນີ້. ໂອ້ ຫວານແລ້ວເຂົາວ່າແລ້ວນີ້ ພີ່ນ້ອງເອີຍ. ນີ້ພີ່ນ້ອງ ລຳພັນຂອງລາວກໍຄືສົມບູນແຮງເນາະ ສົມບູນແຮງ ເຫັນບໍ່? ສົມບູນຫຼາຍພີ່ນ້ອງເອີຍ. ນີ້ ພໍ່ເຖົ້າເພິ່ນນີ້ ພີ່ນ້ອງ ຖ້າວ່າຜູ້ນ້ອງ ຄົນລາວເຮົາຈິງໆເນາະ ຖ້າຄົນແຂວງອັນຄຳມ່ວນເນາະ ເມືອງມະຫາໄຊ ເພິ່ນອາດຊິຮູ້ດີເນາະ ພີ່ນ້ອງເນາະ ເຄີຍຜ່ານຫູຜ່ານຕາ ສຽງເພງສຽງລຳຂອງພໍ່ເຖົ້າເພິ່ນເນາະ. ອັນເພິ່ນນະຊື່ ແສງມະນີ ຊໍມີໄຊ ພີ່ນ້ອງເອີຍ. ຊໍມີໄຊນີ້ຄືມາປ່ຽນເອົາຊ່ວງປະມານຕົ້ນປີນີ້ແຫຼະ ປະມານຕົ້ນປີນີ້ແຫຼະ ພີ່ນ້ອງເອີຍ. ແຕ່ກ່ອນໃສ່ ອ້ວນສົມບັດ. ເພາະວ່າ ອ້ວນສົມບັດ ກໍເປັນຫຍັງຈັ່ງປ່ຽນວ່າຊັ້ນ. ຢາກໃຫ້ສາຍາມັນແບບວ່າ ຟັງແລ້ວມັນມ່ວນຫູນະ ໃຫ້ມັນຄ່ອງກັບດົນຕີທີ່ເຮົາ ມັນຟັງແລ້ວມັນມ່ວນຫູ ບັນຍາຍອອກມານຳ. ກໍບໍ່ໄດ້ວ່າແນວນັ້ນແນວນີ້ດອກ. ນີ້ຜິດພາດ ແນວບ້ານໆເຮົາ. ປ່ຽນ ອັນນີ້ກໍຄືໂຕມັນເປັນປ່ອງ ພີ່ນ້ອງ ປ່ອງ ແຕ່ງເພງກໍບໍ່ຄ່ອຍໄດ້ແຕ່ງເລີຍດຽວນີ້. ເຮັດນຳສວນນຳມັນ ຈິນຕະນາການບໍ່ອອກ. ຈິນຕະນາການບໍ່ອອກ ຄືບ່າວກ້ອງນີ້ແຫຼະ ພີ່ນ້ອງເອີຍ ຊິເຮັດຖ່າຍຄອນເທັນກະ ເຮັດພໍກະເທີນ ຄິດບໍ່ອອກຄືກັນ. ແຕ່ກໍຝາກແດ່ເດີ. ຝາກຕິດຕາມແດ່. ເພງຫຼັກ ໆ ເພງຫຼັກໆ ຮັກແທ້ແພ້ເສດຖີ ຮັກແທ້ແພ້ເສດຖີ ພີ່ນ້ອງເອີຍ. ເພງທີສອງ ຖຽງນາຄອຍນາງ ຖຽງນາຄອຍນາງ ທີ່ແບບຊາວບ້ານຊາວເມືອງພາກັນເປີດນະ ຍາມການຍາມງານ. ໃໝ່ລ່າສຸດກໍສາວງາມແດນໃຕ້ ສາວງາມແດນໃຕ້ ພີ່ນ້ອງເອີຍ. ແລ້ວກໍຊາວນາ ຊີວິດຊາວນາ ຊີວິດຊາວນານີ້ກໍ ຫ້ວຍ ໂອ້ ດັງເຕີບເດ້ ພີ່ນ້ອງເອີຍ. ເຂົ້າກັບວິຖີຊີວິດຊາວໄຮ່ຊາວນາປັດຈຸບັນນີ້ເນາະ ທີ່ກຳລັງລົງໄຮ່ລົງນາແຫຼະ. ຖ້າຜູ້ໃດມັກໃນສຽງເພງສຽງລຳ ຫຼືວ່າຢາກຊື້ເພງເນາະ ຢາກເອົາໄປປະຍຸກ ຢາກໄປຕໍ່ຍອດ ຢາກໄປຕໍ່ຍອດ ເພາະວ່າເພງບ້ານເຮົາແບບຍຸກກ່ອນເນາະ ສຽງພິນສຽງແຄນ ຕິດຕໍ່ຫາບ່າວກ້ອງກໍໄດ້ ຕິດຕໍ່ທາງນີ້ກໍໄດ້ ພີ່ນ້ອງ ແສງມະນີ ຊໍມີໄຊກໍໄດ້. ເອົາ ນີ້ແຫຼະພີ່ນ້ອງເອີຍ ຊາວໄຮ່ຊາວສວນ ນັກຮ້ອງກໍໄດ້ ຈົນບໍ່ມີເວລາຊິອອກຮ້ອງອອກລຳ ເພິ່ນກໍໄດ້ ຢູ່ແຕ່ນຳໄຮ່ນຳສວນນີ້ ແລ້ວໄຮ່ແລ້ວສວນ ບໍ່ແມ່ນວ່າຊິເບິດຊ່ຳນີ້ເດ້ພີ່ນ້ອງ ລົງນາອີກເດ້ນີ້. ໂອ້ຍ ບໍ່ໄດ້ໄປທາງໃດເລີຍ ຕົມແລ້ວບັດນີ້. ໂອ້ຍ ເນາະພີ່ນ້ອງເນາະ ບໍ່ໄດ້ໄປທາງໃດ ມາແຕ່ເດິກແຕ່ເຊົ້າຈົນຄ່ຳນີ້. ນີ້ແຫຼະຊີວິດຊາວໄຮ່ຊາວສວນເນາະ ບໍ່ແມ່ນວ່າມັນຊິລ່ຳຊິລວຍດອກພີ່ນ້ອງ ເຮັດໄຮ່ເຮັດສວນນີ້ມັນພໍໄດ້ກິນແຕ່ລະປີໄປຊື່ໆນັ້ນແຫຼະເນາະ ແຕ່ວ່າກໍເຮັດຕາມໝູ່ຕາມຄູ່ໃນບ້ານໃນເມືອງ ເຂົາເຈົ້າພາເຮັດພາຫາເນາະ ໝູ່ພາເຮັດພາຫາກໍເຮັດນຳໝູ່. ຄັນວ່າເຫັນໝູ່ເຮັດຈຸໆໆ ເຮົາບັດນອນຢູ່ເຮືອນພຸ້ນ ກໍບໍ່ຄືວ່າ ກໍພໍໄດ້ເຮັດນີ້ ເຮັດໃຫ້ແມ່ເຖົ້ານີ້ແຫຼະ ພໍ່ເຖົ້າກໍໄດ້ ເອົາໄວ້ໃຫ້ລາວເສຍຫຍ້າ. ອັນນີ້ພີ່ນ້ອງ ດິນກໍຊຸ່ມແລ້ວພີ່ນ້ອງເອີຍ ເພາະວ່າຝົນຕົກເທື່ອສອງເທື່ອແລ້ວເນາະ ດິນກໍພໍໄດ້ອຸ້ມນ້ຳແດ່ຈັກໜ້ອຍ ໃບຫຍ້າອັນກໍຂຽວຊະອຸ່ມແລ້ວພີ່ນ້ອງເອີຍ ແນມໄປນີ້ ມີແຮງຫູແຮງຕາຢູ່ດອກ. ຊ່ວງນີ້ກໍຄືວ່າແຫຼະພີ່ນ້ອງ 5-6 ໂມງມັນກໍນານຄ່ຳເນາະ ແຕ່ວ່າຍາມມື້ເຊົ້ານະແຈ້ງໄວໆ ເພາະຍາມນາ ລຳພັນ ຖືວ່າສົມບູນພີ່ນ້ອງ ຂອງບ່າວກ້ອງປູກທີແລກກໍແບບນີ້ແລ້ວ ນີ້ ລຳຕຶງໆນັ້ນແຫຼະ ມັນຫັ້ນແດດ 2 ເດືອນຮັດ ຕາຍອ່ອນຕ້ອນເນາະ ຕິງບໍ່ໄດ້ເລີຍນະພີ່ນ້ອງເນາະ. ເຫຼືອແຕ່ຝົນຕົກອີກຈັກໜ້ອຍແຫຼະ ຄຸມຢາເລີຍ ຕອນນີ້ສີດຢາຮັດໆໃສ່ຄັກໆໂລດພີ່ນ້ອງເອີຍ. ນີ້ ຊ່ວງນີ້ບໍ່ມີງານບໍ່ເຈົ້າ? ບໍ່ໄດ້ອອກໄປທາງໃດບໍ່ດຽວນີ້? ບໍ່ມີເລີຍຊ່ວງນີ້ ບໍ່ມີເລີຍ. ດຽວຈັກໜ້ອຍເຮົາ ພຸ້ນແຫຼະ ໜ້າແລ້ງພຸ້ນແຫຼະ ເຮົາຈັ່ງນຳກັນ ພີ່ນ້ອງກັບ FC ໄດ້ໄປຮ້ອງ ໄດ້ອອກງານເທື່ອໜຶ່ງ ໄດ້ໄປຮ້ອງຮ່ວມກັບໃຜບໍ່ ເພງດັງໆ ບອກພໍ່ແມ່ພີ່ນ້ອງເພິ່ນດູ. ເຄີຍໄປພົບບ່າວອັນບຸນເພັງ ລູກເມືອງເຊ ລູກເມືອງເຊ ກໍໄດ້ໄປອອກງານນຳເພິ່ນເທື່ອໜຶ່ງ ຢູ່ອັນງານແຈກບ້ານກາເຟດົງນີ້ນະ ກາເຟດົງເມືອງມະຫາໄຊ. ນີ້ແຫຼະພີ່ນ້ອງເອີຍ ສິລະປິນບ້ານເຮົາກໍໄດ້ ຢາກໄປໄກຢູ່ ແຕ່ວ່າຄາເຮັດສວນນີ້ນະ. ເອົາ ຈັກໜ້ອຍ ຜູ້ໃດໃຈບຸນ ຜູ້ໃດໃຈດີກໍສະໜັບສະໜູນແດ່ເດີ. ໄປກົດຕິດຕາມນະ ບໍ່ໄດ້ເຂົ້າ ຢາກດັງ ບໍ່ໄດ້ເຂົ້າໄປສ່ອງເພງດຽວນີ້ກໍໄດ້ ບໍ່ ຢູທູບເຈົ້າຂອງກໍຍັງບໍ່ມີເວລາເຂົ້າຊັ້ນນະ ຄືວ່າແຫຼະ ຕາມເຫັນນີ້ແຫຼະພີ່ນ້ອງເອີຍ. ອອກເຮືອນແຕ່ເຊົ້າເນາະ ເມືອກໍຄ່ຳແລ້ວ ຈົນບໍ່ມີເວລາເຮັດອີ່ຫຍັງເນາະ. ຫາເງິນຫາຄຳກໍຈັກຊິຫາທາງໃດ ບັດນີ້ເຈົ້າຂອງຢູ່ແຕ່ໃນສວນນີ້ ຄິດວ່າມັນຊິຕໍ່ຍອດໄດ້ນີ້ແຫຼະ ນີ້ກໍປູກມັນປູກອັນນີ້ໄປແຫຼະ ປີໜ້າປີຮືວ່າ ນີ້ແລ້ວ ແລ້ວນານີ້ແຫຼະ ໄປໃຜໄປມັນແຫຼະພີ່ນ້ອງເອີຍ. ພໍ່ເຖົ້າແມ່ເຖົ້າສອງເຖົ້າກໍພາຢູ່ເຮືອນຢູ່ຊານແລ້ວບັດນີ້ ໄວລຸ້ນ ພໍ່ລູກພໍ່ເມຍ ເຫື່ອແຮງຍັງຂັນຢູ່ ພາກັນໄປສູ້ຢູ່ພຸ້ນແຫຼະ ບ່ອນທີ່ເພິ່ນມີຄ່າຕອບແທນສູງໆ ພໍໄດ້ເຮັດເຮືອນເຮັດຊານແຫຼະພີ່ນ້ອງເອີຍ ເປົ້າໝາຍກໍໄດ້. ເອົ້າ ພີ່ນ້ອງເອີຍ ປະມານນີ້ເດີພີ່ນ້ອງ ຝາກຕິດຕາມໃຫ້ກຳລັງໃຈສິນລະປິນບ້ານເຮົາ ແລະກະຊາວໄຮ່ຊາວສວນ ເສດຕະກອນເນາະ ໄທລາວ ພີ່ນ້ອງເອີຍ. ນີ້ແຫຼະ ບຸກເບີກປ່າທຳມະຊາດຕອນແລງພີ່ນ້ອງເອີຍ ວິວທ້ອງຟ້າໃສສະອາດຂະໜາດເລີຍຊ່ວງນີ້ເນາະ. ຕົ້ນໄມ້ ຕົ້ນໄມ້ແຖວນີ້.